ເຂົາເຈົ້າກຳລັງວຸ້ນກັບການໃສ່ເຄື່ອງເຊບຕີ້ຢູ່ ເຂົາຊິຂີ່ຊິບລາຍ. ອັນນີ້ແມ່ນຫຍັງ? ໂຕໃດ? ນີ້ແມ່ນຫຍັງນີ້ນະ ນີ້ນະ? ຊີ້ເລີຍຫວາ? ຊີ້ເປັນຄົນ. ໂອ້ ອັນນີ້ຫວາ? ຮ້ານກາເຟ ຮ້ານອາຫານ ຮ້ານກາເຟເນາະ. ອາຫານຫວານ. ຮະ? ອາຫານຫວານ. ແລ້ວກູຊິຍ່າງໜ້າຂ້ອຍແມ. ເອົ້າ ຕ້ອງອ່ານເບິ່ງອັນນີ້ກ່ອນວ່າມັນແມ່ນຫຍັງອັນນີ້ນະ ຕ້ອງອ່ານກ່ອນ. ອັນນີ້ສູງຈາກໜ້ານ້ຳທະເລ 950 ແມັດ ແມັດ ຫຼັກ 38 ກິໂລຂອງແຕ່ປາກເຊມາຫາປາກຊ່ອງ 38. ປາກຊ່ອງພື້ນແຜ່ນດິນຄຳ ສຸກລຳເຮືອພັນລະນາ. ບຸນນະ. ມາ ອັນຮ້ານອາຫານໂຕນີ້ນີ້ ຕາມທຳມະດາແລ້ວເປັນບ້ານ ເປັນເຮືອນຂອງອັນຊົງລາວ ແບບລາວດັ້ງເດີມ. ໄປຕົງທີ່ຫົວໃຈ ໄປເລີຍພີ່ ໄປພີ່ໄປຢືນລິມໆ ອະ. ເຮີ້ຍ ໃຈເຢັນພີ່. ອໍ ແຕ່ບໍ່ຮູ້ວ່າຄວາມສູງມັນເທົ່າໃດເນາະ. ພີ່ ໃນຖານະເປັນນັກນຳທ່ຽວ ຮູ້ບໍ່ຄວາມສູງຈາກຫັ້ນລົງໄປເທົ່າໃດ? ບໍ່ຮູ້ຄືກັນ. ດຽວຊິໄປຖາມເຄົາເຕີໃຫ້ ຈັກຄົນຄວາມໄດ້ມາໃຫ້ກໍໄດ້. ພີ່ລອງໂດດລົງໄປແລ້ວກຣີດອະ ເລີຍນະວິ. ສູງຫັ້ນແຫຼະ ຄັນຊິວ່າລະ ບໍ່ຫຼຸດແລ້ວ 500 ແມັດນີ້ບໍ່ຫຼຸດລະ ໄດ້ບໍ່ວະ? ໄດ້ລະວະ ໄດ້ຄຳຕອບລະວະ? ນັກທ່ອງທ່ຽວຫຼາຍເນາະ ອາກາດດີ ອາກາດດີຫຼາຍ ອາກາດດີຫຼາຍ. ໃຜບໍ່ເຄີຍມາກະເຊີນມາເນາະ ເຊີນມາ. ໄດ້ເພິ່ນໄປຖາມເລາະ ຖາມບໍ່ຮູ້ອີກແມ່ນບໍ່? ພຸ້ນນະ ຄົນຕຸ້ຍແລ່ນ ເບິ່ງຄົນຕຸ້ຍແລ່ນ. ຮະ? 232 ແມັດ. 232 ແມັດ. ນ້ຳຕົກລົງຫາພື້ນດິນ. ໂອ້ 232 ແມັດ. ຂ້ອຍເວົ້າເມື່ອກີ້ວ່າ 500 ແມັດພຸ້ນນະ. ເອົາສອງອັນເດ້ ນ້ຳຕົກສອງອັນຄູນສອງ. ໂອ້ ໂອເຄບໍ່? ເວົ້າອັນດຽວຕົງກີ້ນີ້ ເວົ້າສອງອັນມາຄູນກັນບວກກັນ. ເອົາ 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 232 ແມັດ. ເອົາ ເອົາ ເອົາໄປ ອາກາດດີ ໄປຊອກເຢັນໆກິນກ່ອນ. ໄປ.